ກ່ອນເນາະ. ໂອ້ຍ ພີ່ນ້ອງເອີຍ ດີໃຈເດເນາະ ນ້ຳຕາຊະຊິຕົກພີ່ນ້ອງ. ຂໍໃຫ້ທາງນ້ອງທາງນຸ່ງເປັນຄູ່ຮັກ ຄູ່ສ້າງຄູ່ສາເດີ ຢູ່ນຳກັນຈົນເຖົ້າຈົນແກ່ເດ້. ອ້າຍກະທຸ່ມເທທຸກຢ່າງ ພໍ່ແມ່ພີ່ນ້ອງ ພາກລັດຂັ້ນເທິງ FC ທຸກທ່ານ ເພິ່ນກໍເບິ່ງແຍງຈົນສ່ຳນີ້ລະ. ຫາຮັກຫາແພງກັນ ມີລູກເຕັມບ້ານ ມີຫຼານເຕັມເມືອງເດີ ນ້ອງນຸ່ງລູກຫຼານເອີຍ. ພີ່ນ້ອງເອີຍເນາະ ມາຮອດມາເຖິງກັນແລ້ວພີ່ນ້ອງເອີຍເນາະ. ໂດຍ ເອົາລົດ ເອົາລົດ ເອົາລົດ. ໂອ້ ສະບາຍດີ ສະບາຍດີ. ສະບາຍດີ. ໂອ້ ເຮັດຫຍັງກິນແລງກັນມື້ນີ້? ລາບໝູປ່າ. ໂອ້ ສະບາຍດີເດີ ໂອກາດໜ້າເດີ. ໂອ້ ມາຈັກຄົນມື້ນີ້? ມາ 10 ຄົນ 10 ຄົນນະ. ບໍ່ ອັນນີ້ ມື້ນີ້ຄ່າແຕ່ງໜ້າ 2,000 ບາດ. ເພາະວ່າຈະເອົາຊ່າງແຕ່ງໜ້າມາແຕ່ງ. ນ້ອງເອີຍ ຈັ່ງຊີ້ແຫຼະ ໂອ້ຍ ດີໃຈເນາະ ມາພົບມາພໍ້ກັນລະ. ຈັ່ງໃດກະ ແລ້ວອັນຂຶ້ນໄປເຊັກເບິ່ງລະ ບ່ອນນອນເທິງນະ? ຍັງ ບໍ່ໄດ້ໄປເຊັກ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ມາເຮົາຍັງ ມາເຮົາຍັງບໍ່ລູກ? ຫຶ? ໂອ້ ຕື່ນ ຫາກໍຕື່ນພີ່ນ້ອງເອີຍເນາະ. ຫາກໍຕື່ນເນາະ. ແມ່ ອັນໃບຕາດິນຢູ່ຫັ້ນນະ ຕາດິນ. ພີ່ນ້ອງເອີຍ ສະບາຍດີເນາະທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ເດີນທາງພ້ອມກັບສາວນົກ ແລະ ພ້ອມດ້ວຍພໍ່ແມ່ເນາະ ມາທີ່ບ້ານເກີດຂອງສາວນົກພີ່ນ້ອງເອີຍ. ບ້ານວັງຍາວ ບ້ານວັງຍາວ ເມືອງປາກລາຍ ແຂວງໄຊຍະບູລີກັນພີ່ນ້ອງເນາະ. ໄປ ໃຫ້ແມ່ຍ່າອຸ້ມ. ເຊິ່ງວ່າຈຸດປະສົງທີ່ມານີ້ກໍແມ່ນມາຢືມເງິນພີ່ນ້ອງເນາະ. ມາຢືມເງິນຈຳນວນ 200,000 ບາດພີ່ນ້ອງ ເພື່ອໄປຕໍ່ເຕີມເຮືອນພີ່ນ້ອງເອີຍ. ນ້ອງ ອັນໃບຕາດິນນີ້ໄປລະ ນ້ອງຈົກໄປໄໝ? ໄປລະ ເຄີຍແມ່ໄປ ນັ້ນຢູ່ ນີ້ພີ່ນ້ອງເນາະ ກໍຖືວ່າຈະເອົາໃບຕາດິນມາຄ້ຳປະກັນພີ່ນ້ອງເອີຍເນາະ. ຕົວນີ້ເນາະພີ່ນ້ອງ ເປັນເອົາໃບຕາດິນພີ່ນ້ອງເອີຍ ມາຄ້ຳປະກັນຈຳນວນ 200,000 ບາດ. ອັນນັ້ນເປັນ ນ້ອງຈະເອົາແຕ່ຕົວນີ້ໄປແມ່ນບໍ່? ນີ້ພີ່ນ້ອງເນາະ ເຄື່ອງຫູເຄື່ອງ ໃບຕາດິນ ເອົາໄປເລີຍ ຖືວ່າຈະເອົາໄປຕໍ່ເຕີມເຮືອນພີ່ນ້ອງເອີຍເນາະ. ໄດ້ຖ່າຍຄລິບນີ້ເປັນຫຼັກຖານເພື່ອມີຜູ້ທີ່ເພິ່ນອິດສາວ່າ ໂອ້ ຫາເງິນຫາຄຳໄດ້ສ້າງຫໍສ້າງເຮືອນພີ່ນ້ອງ ໃຫ້ເຂົ້າໃຈວ່າບ່າວນຳມາຢືມເງິນເນາະ. ນີ້ມາຢືມ ຕອນນີ້ສາວນົກກໍເຂົ້າໄປພຸ້ນລະພີ່ນ້ອງເອີຍເນາະ. ດອກ 2.5% ພີ່ນ້ອງ 200,000 ກໍປີໜຶ່ງກໍ 25,000 ບາດພີ່ນ້ອງເນາະ. ດອກຕໍ່ປີພີ່ນ້ອງ ຕໍ່ 200,000 ພີ່ນ້ອງເນາະ. ຈັ່ງໃດກໍສູ້ໄປຫັ້ນແຫຼະພີ່ນ້ອງເອີຍ. ແລ້ວກໍຈະເອົາເງິນນີ້ໄປສ້າງເຮືອນໃຫ້ມັນມີບ່ອນຢູ່ບ່ອນອາໄສພີ່ນ້ອງ ເພາະວ່າພໍ່ຕົງເລື່ອງເຮົາກໍຈະມີຫໍມີເຮືອນແລ້ວ ແລ້ວກໍມີຜູ້ດູແລແລ້ວພີ່ນ້ອງເອີຍເນາະ. ບ່າວນຳກໍຈະເລີ່ມຢາກໃຫ້ສ້າງຕົວເອງແລ້ວພີ່ນ້ອງບາດນີ້ເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະພີ່ນ້ອງເນາະ. ຖືວ່າຕອນນີ້ເຮົາກໍໄດ້ຄິດໄລ່ເງິນພີ່ນ້ອງເນາະ ຖືວ່າຂຽນບັດຂຽນໃບເປັນທີ່ຮຽບຮ້ອຍແລ້ວ. ທາງປ້າທາງລຸງເພິ່ນ ຕອນນີ້ກຳລັງມາເຊັກເງິນຈຳນວນ 200,000 ບາດພີ່ນ້ອງເອີຍ. ໂອ້ຍ ອ້າຍບຸນມີ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອີ ເພິ່ນມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອົາໜ້ອຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 100,000 ບາດ ພີ່ນ້ອງເອີຍ ຄົບເນາະ. ທາງປ້າເພິ່ນເປັນຄົນໄລ່ໃຫ້ເບິ່ງເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ 100,000 ບາດ ພີ່ນ້ອງເອີຍ ຖືວ່າຄົບໄປແລ້ວ ມັດທີໜຶ່ງ. ແຕ່ວ່າຕອນນີ້ດຽວຄົບໄປແລ້ວເນາະ ດຽວຄົບແລ້ວຕອນນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ຍ. ໜຶ່ງ ສອງ ສາມ ສີ່ ຫົກ ເຈັດ ເດືອນແລ້ວເນາະ ເກົ້າ 10. ວັນທີ 28 ນີ້ກໍໄດ້ປີ. ເອົາ ແລ້ວເນາະ. ໜຶ່ງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເກົ້າ 10 ເຈັດແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ ເຫຼືອ ເຫຼືອແຕ່ອ້າຍເດີ ນັບສອງເທື່ອແລ້ວເດີ. ໂດຍ ໂອ້ ໃບໜຶ່ງ ໜຶ່ງ ສອງ ສາມ ໃບໜຶ່ງກໍ 600,000 ປາຍເດ້ພີ່ນ້ອງເອີຍ. ຫົກ ເຈັດ 600,000 ປາຍກີບ ແປດ ເກົ້າ 10 ລະອຽດເດີເນາະ. ໂດຍ. ເອີ ດີ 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 ເອົາເຂົ້າກິນດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເຫຼືອແທ້ໆເນາະ ໃບນັ້ນເນາະ. ໃບນັ້ນເຫຼືອເສີຍ ຕິດກັນແລ້ວນະ ເນາະ. ໃບໄມ້ນຳຕິດກັນລະນີ້ ມາດຕະຖານເກົ່າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມັນໃບມາກເດ້ ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບເດີ ຄົບ 200,000 ບາດ ພີ່ນ້ອງເອີຍເນາະ. ຖືກເປັນເງິນກີບນີ້ ຖືກຢູ່ຮ້ອຍເທົ່າໃດ ດຽວຈະຄູນເນາະ. ຕອນນີ້ເພິ່ນໄລ່ຢູ່ ໜຶ່ງ ຫົກ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂດຍ ຄູນ 200,000 ຮ້ອຍກັບ 20 ປາຍກວ່າລ້ານ ພີ່ນ້ອງເອີຍ. ຖືກຢູ່ລະ ຖືວ່າຄົບເນາະ ຈຳນວນ 200,000 ບາດ ພີ່ນ້ອງເອີຍເນາະ. ໄປນີ້ກໍຈະໄປແວ່ອັນຫາຄ່າແຮ່ຄ່າຊາຍເຂົາຢູ່ອັນປາກລາຍຫັ້ນ. ຂອບໃຈນຳປ້ານຳລຸງຫຼາຍໆເດີ. ຈັ່ງໃດກໍຮອດຄວບຮອດຍາມພຸ້ນແຫຼະ ຈະໄດ້ມາຖອກທັງຕົ້ນທັງດອກເນາະ. ມັນໝານເນາະ. ໂດຍ ສາທຸ. ຄັນ ຄັນໄດ້ຄັນໝານຊິໄລ່ຄ່າດອກເພີ່ມໃຫ້ຕື່ມ ແຕ່ວ່າ ໜັກບຸນຫຼັງແທ້. ໂດຍ ແມ່ນໆ ຄ່າອັນຊ່ວຍຕໍ່ລົມຫາຍໃຈນະ ວ່າຊັ້ນຊະ. ເພາະວ່າມັນ ແມ່ນແຫຼະ ກໍເງິນຈຳນວນຫຼາຍພີ່ນ້ອງເອີຍ. ນາຍຊ່າງເພິ່ນກໍສະວ່າໄດ້ເຮັດແລ້ວ ກັນກວ່າເພິ່ນຊິມາຮອດຫັ້ນນະ. ຊັ້ນກໍເລີຍວ່າ ກໍຄິດບໍ່ອອກທາງໃດ ກໍຄິດລົມນຳພໍ່ນຳແມ່ ນຳລູກນຳເມຍ ແລ້ວກໍໂອ້ລົມກັນ ໂອ້ ມີແຕ່ທາງປ້າທາງລຸງເພິ່ນແຫຼະ ເພິ່ນປ່ອຍເງິນ. ຄັນເພິ່ນກໍ ແທ້ຈິງເພິ່ນກໍບໍ່ປ່ອຍທາງອື່ນຫຼາຍດອກພີ່ນ້ອງ ເພິ່ນກໍ ອັນນີ້ກໍຂໍເນາະ ຂໍແບບປ່ອຍໃຫ້ທາງອັນລູກຫຼານ ເພື່ອວ່າເພິ່ນກໍຮູ້ຈັກລູກຫຼານນີ້ເນາະ ເພາະວ່າມາຊ່ວຍວັດຊ່ວຍວາອີ່ຫຍັງຕ່າງຫັ້ນນະ. ກໍຂອບອົກຂອບໃຈນຳປ້ານຳລຸງຫຼາຍໆ. ນັ້ນນະເນາະ ລູກຫຼານກໍຊິໄດ້ກັບກ່ອນເນາະ ພີ່ນ້ອງເອີຍ. ໂດຍ ສາທຸເດີ ສາທຸ ສາທຸເນາະ. ຈັບຊັ້ນລະພີ່ນ້ອງ ເດີນທາງກັບກ່ອນເນາະ. ເອົາ ຖືວ່າຫຼັງຈາກອອກມາພີ່ນ້ອງເນາະ ຫຼັງຈາກໄດ້ເດີນທາງອອກມາຮອດຕະຫຼາດແລ້ວ ກໍໄດ້ມາແວ່ຊື້ເສື້ອໃຫ້ທາງສາວລີເນາະ. ອັນນີ້ເປັນເສື້ອເຈົ້າສາວພີ່ນ້ອງເອີຍ ເພາະວ່າສິ້ນເຮົາມີແລ້ວເນາະພີ່ນ້ອງເນາະ. ກໍມາແວ່ຊື້ເພິ່ນ ກໍຖືກຢູ່ໂຕ 250,000 ກັນພີ່ນ້ອງເນາະ. ຕອນນີ້ນ້ອງນົກເພິ່ນກຳລັງໄປຊື້ໝາກໄມ້ພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງ ເພາະວ່າຕອນນີ້ກໍທາງພີ່ນ້ອງເພິ່ນກໍມາຮອດມາເຖິງແລ້ວພີ່ນ້ອງ. ມາຮອດມາເຖິງແລ້ວ ແລ້ວກໍບອກໃຫ້ເຂົາເຈົ້າຖ້າຢູ່ພຸ້ນແຫຼະພີ່ນ້ອງເອີຍ. ສ່ວນອ້າຍຕຽງຄຳນັ້ນກໍກຳລັງເດີນທາງຂຶ້ນມາເນາະ ບໍ່ທັນຮອດເທື່ອພີ່ນ້ອງ. ໄປ ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ ຢູ່ທີ່ໝູ່ບ້ານເຜົ່າຕອງເຫຼືອງພຸ້ນແຫຼະພີ່ນ້ອງ ບາດນີ້ເນາະ. ຖືວ່າທ່ານຜູ້ຊົມເນາະ ເມື່ອກີ້ນີ້ບ່າວບຸນນຳກໍໄດ້ມາແວ່ຂອບທາງສະຫະພັນເນາະ ກໍຄືພໍ່ລຳໄມ້ ແລ້ວກໍທາງແມ່ເສິກ ແມ່ເສິກເນາະພີ່ນ້ອງເນາະ. ມາແລ້ວ ມາເບິ່ງພີ່ນ້ອງເຮົາມາຈັກຄົນກັນພີ່ນ້ອງ ແລ້ວລົດເຂົາເຈົ້າເອົາໄວ້ໃສ ແມ່ນເຂົາເອົາໄວ້ບ່ອນເຮົາຈອດນີ້ບໍ່ເນາະ ຫຼືວ່າຈັ່ງໃດ? ລອງເບິ່ງກ່ອນ. ໂອ້ ເອົາໄວ້ນີ້ແທ້ເດ້ນີ້ນະ ແມ່ນບໍ່? ເອົາບໍ່ໄວ້ນະ. ໂອ້ ເຂົາເຈົ້າກໍຮູ້ເນາະ ພີ່ນ້ອງເອີຍ ເຂົາເຈົ້າກໍຮູ້ ມາຈັກຄົນເນາະ ແລ້ວກໍມີຫຍັງເດ້ ແລ້ວຜູ້ໃດຈະມາຕື່ມ ພີ່ນ້ອງເຜົ່າຕອງເຫຼືອງເຮົາ ພີ່ນ້ອງເອີຍ. ຄື ມັນຫັ້ນນະ ບຸນຫຼອດຫັ້ນ ບຸນຫຼອດດີໃຈ ບຸນຫຼອດຕິດລົດຂະໜາດເດ້ພີ່ນ້ອງເອີຍ. ໄປ ບຸນຫຼອດເອີຍ ໄປ ບາດນີ້ ນ້ອງເອີຍ. ມື້ນີ້ເອົາເຄື່ອງລົງເນາະ. ສະບາຍດີ ເປັນຈັ່ງໃດເນາະ ວຽກງານໂອເຄຢູ່ຕິ? ສຳເລັດໝົດແລ້ວບໍ່? ອັນຈຸ ອັນມີທີມງານເຮົາມາບໍ່? ອັນ ບໍ່ ເຂົາເຈົ້າບໍ່ຫຍັງ ມີເພື່ອນເນາະ. ອໍ ໂດຍໆ ພີ່ນ້ອງ ພໍ່ແມ່ພີ່ນ້ອງມັນບໍ່ນີ້ນະ? ໂອ້ ສະບາຍດີ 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 ມາ ສະບາຍດີ. ໂອ້ ຮອດກັນແລ້ວພີ່ນ້ອງເອີຍ. ໂດຍ ນ້ອງສ່ຽວ ໂດຍ ນ້ອງສ່ຽວເດ້. ກິນເຂົ້າກິນນ້ຳແລ້ວນີ້? ກິນແລ້ວເມື່ອກີ້ ເອົາແມ່ ຍັງ ໂດຍ ນະ ມາຢູ່ປ່າ ຢູ່ປ່າເລີຍ. ຈັ່ງໃດ ສະບາຍດີ ພີ່ນ້ອງເອີຍເນາະ. ມາຮອດມາເຖິງກັນແລ້ວພີ່ນ້ອງເອີຍເນາະ. ໂດຍ ເອົາລົດ ເອົາລົດ ເອົາລົດ. ສະບາຍດີ. ໂອ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ເຮັດຫຍັງກິນແລງກັນມື້ນີ້? ລາບໝູປ່າ. ໂອ້ ສະບາຍດີເດີ ໂອກາດໜ້າເດີ. ໂອ້ ມາຈັກຄົນມື້ນີ້? ມາ 10 ຄົນ 10 ຄົນ. 10 ຄົນນະ. ໂອ້ ອັນນີ້ ມື້ອື່ນນີ້ຄ່າແຕ່ງໜ້າ 2,000 ບາດ. ເພາະວ່າຈະເອົາຊ່າງແຕ່ງໜ້າມາແຕ່ງ. ມື້ເຊົ້າຊິມາແຕ່ເຊົ້າ. ແຕ່ງຫາ ແຕ່ງເຈົ້າບ່າວ ອັນນີ້ຊິຮັບຜິດຊອບເຈົ້າສາວ. ແຕ່ແທ້ຈິງນັ້ນ 2,000 ບາດນີ້ ທາງເຈົ້າບ່າວເຈົ້າສາວເຮົາບໍ່ໄດ້ງົມດອກ. ເຮົາຊິເກົາຜົມບ່ຽງແພຫຍັງຕ່າງ. ເຄື່ອງອ້າຍຊື້ມາແລ້ວເດີ ເຄື່ອງເດີ ເສື້ອນະ. ເສື້ອອ້າຍຊື້ລະ. ທະບຽງ ສິ້ນເດ້ ເອົາໂຕນັ້ນແລ້ວ ໂຕເສື້ອລະ ໂຕງາມລະ ໂຕນັ້ນນະ. ໂທ້ ພີ່ນ້ອງເອີຍ ພຸ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ະບາຍ ຍັບມາ ຍັບມາ ມາຫາເຂົ້າກ້ອງ ໂທ້ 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 ໂອ້ ອັນນັ້ນໝາກຄອນບໍ່ນະ? ເອົາມາແຕ່ບ້ານນາຕຸງຫັ້ນເດີ ບ້ານນາຕຸງ ແມ່ນໝົດ ຍາ ມາຄິດໄປຄິດມາເບິ່ງ ອັນ ເບິ່ງເຂົາເຈົ້າສ່ຳ ໜ້າຕາລາວສ່ຳຄື ຄ້າຍຄືກັບອ້າຍລາວກໍ ຄືບ່າວຄູນກໍ ເລືອກເອົາ ແລ້ວກໍເມື່ອກ່ອນ ໜ່ວຍມັນເປື່ອຍນະ ເມື່ອກ່ອນເຂົາ ເມື່ອກ່ອນນີ້ເຂົາເຈົ້າສະວ່າໄປນາຕຸງນາຄານເຮົາກໍເນາະ ອັນ ຈື່ບໍ່ ແມ່ຮັກຢູ່ນາຕຸງຊື່ຫຍັງ? ແມ່ຮັກຢູ່ນາຕຸງຊື່ຫຍັງ? ຊື່ຫຍັງແມ່ຮັກ? ແມ່ແດງ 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 ຈື່ໄດ້ຢູ່ເນີ ໄປເຫຼືອມ ເປັນໄງໂທຫາແມ່ແດງມາຊະ ຈື່ໄດ້ກໍ ນາງເຫຼືອມ ຈື່ໄດ້ຮອດຜົວເກົ່າ ແມ່ແດງ ຜົວເກົ່າຊື່ຫຍັງ? ຜົວເກົ່າບັກ ບັກຕົງ ນັ້ນແຫຼະ ບັກສົງ ບັກສົງ ບໍ່ແມ່ນບັກສົງ ບັກຕົງ ບັກຕົງ ບໍ່ ບັກນີ້ລະຮູ້ ຮູ້ຊື່ຕົງ ຊື່ຕົງ ແຖວບ້ານນາຕຸງເຮົາເນີ ບ້ານນາຕຸງນີ້ ໄອ້ວຽງ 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 ດຽວນີ້ຍັງຢູ່ຫັ້ນ ບໍ່ ຊື່ຕົງ ໜ້າຕາແບບໃດ? ງາມບໍ່? ຄົນຈ່ອຍ ງາມບໍ່ອ້າຍ? ງາມແຮງ ງາມແຮງ ອ້າຍວ່າຊັ້ນ ງາມປານນັ້ນ ນ້ອງເຄີຍ ນ້ອງເຄີຍບໍ່ຕ້ອງຄຽດເດີ ອັນນີ້ເວົ້າຄວາມເກົ່າຄວາມແກ່ ສູ່ຄົນສູ່ມີປະຫວັດພີ່ນ້ອງເອີຍ ໂອ້ ແທ້ຈິງ ເມື່ອແຕ່ກ່ອນເຂົາວ່າຊື່ຊົງຊື່ຍົງ ບໍ່ແມ່ນເນາະ ຊື່ຕົງເນາະ ຊື່ຕົງ ພີ່ນ້ອງຮູ້ລະ ໃສ່ລະມັນເປັນຊື່ຕົງນະ ຢູ່ບ້ານແກ້ວມາ ລະມາໃຫ້ຊື່ມາລະຊື່ໃສ ໃຫ້ຊື່ຕົງລະມັນໄປຫຼິ້ນບ້ານແກ້ວ ລະພວກໄທປ່າເຮົານີ້ລະໄປຢູ່ຫັ້ນ ໃສ່ຢູ່ປ່າຫັ້ນລະ ບ້ານແກ້ວມີແທ້ເນາະ ສົມພໍນີ້ເຂົາວ່າບ້ານແກ້ວ ບ້ານຊຽງ ບ້ານແກ້ວເອີ້ນ ລາວບັດນີ້ ບ້ານແກ້ວນາທັງ ໄທເຮົາ ຕົ້ມໝາກຕາວຢູ່ຫັ້ນນະ ເພິ່ນໄປຕົ້ມໝາກຕາວລະໄປເຫັນໄທປ່ານີ້ລະ ມັກກັນ ເພິ່ນນະ ໂອ້ ແລ້ວກໍອອກມາເປັນອີຍົງນີ້ຕິ ມາເບິ່ງແລ້ວ ເບິ່ງແລ້ວ ບໍ່ແມ່ນເສື້ອຂອງຄົນເຮົາ ອັນ ບໍ່ແມ່ນ ພໍຕ້ອງເຫຼືອງ ວ່າໄມ້ ໄມ້ຮັບ ແມ່ນຫໍ່ໄດ້ ຫໍ່ອີເຕົ້າ ຫໍ່ໄດ້ວ່າໄມ້ຮັບ ເຕົ້າຄຳນ້ອຍຕິ ອັນນີ້ນະ ຄຳນ້ອຍ ວ້າ ຄຳນ້ອຍແທ້ໆນີ້ແຫຼະ ຫົ່ມດົກຄືກັນເດ້ ສະບາຍດີ ໂອ້ ພີ່ນ້ອງເອີຍ ນ້ອງເຄີຍກິນເຂົ້າແລ້ວເນີ ອັນນັບຖືເປັນນ້ອງເຄີຍເດີ ເພາະວ່າມາເອົາສາວລີເດ້ ສາວລີກໍເປັນນ້ອງເດ້ ເປັນໄດ້ທຸກແນວ ເປັນທັງພໍ່ເຖົ້າ ເປັນທັງ ເປັນອ້າຍເຄີຍ ເປັນທຸກເທື່ອແຫຼະ ພີ່ນ້ອງເອີຍ ຈັ່ງຊີ້ແຫຼະ ໂອ້ຍ ດີໃຈເນາະ ມາພົບມາພໍ້ກັນລະ ຈັ່ງໃດກະ ແລ້ວອັນຂຶ້ນໄປເຊັກເບິ່ງລະ ບ່ອນນອນເທິງນະ ຍັງ ບໍ່ໄດ້ໄປເຊັກເທິງນະ ເບິ່ງໜຶ່ງຂຶ້ນໄປກວດນຳກັນເນາະ ມື້ອື່ນນີ້ຕອນເຊົ້ານີ້ຈະ ວົງດົນຕີຈະມາ ແລ້ວກໍເຕັນກໍຈະມາ ແລ້ວກໍຊ່າງແຕ່ງໜ້າແຕ່ເຊົ້າເຮົາຈະມີ ແລ້ວກໍ ໂອ້ ຈະໄດ້ໄປຮັບເອົາຄົນຢູ່ອັນຫັ້ນນະ ເປັນເຂົ້າເປັນນ້ຳນີ້ກໍຫາເຮົາເອີຍ ໜຶ່ງ ໜຶ່ງຫວາ ມັນຈະມີຄົນມາຊ່ວຍຕື່ມມື້ນະ ມີແຕ່ວ່າເຮົາມາໄວເດີ ແລ້ວ ມາໄວ ມາແລ້ວ ມາແລ້ວ ບໍ່ມາເລີຍ ບໍ່ພໍ ຄົນໄກ ອັນນີ້ແຫຼະ ເບິ່ງ ຊິໂທຫາອີ່ແມ່ກ່ອນ ໂອ້ ຫາໄກ່ຄວັນນະ ດີ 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 ຄັນມີຢູ່ນີ້ແລ້ວບໍ່ ໂອ້ ຂອບໃຈເດ້ ເພິ່ນກຽມພ້ອມມາໂດຍ ນ້ອງຊິເວົ້າຟັງ ແລ້ວເວົ້າທີ່ຫັ້ນ ແລ້ວຢູ່ຖ້າອ້າຍມາກ່ອນ ອ້າຍບຸນນຳມາກ່ອນ ຊິເວົ້າດ່າ ບໍ່ດ່າ ນ້ອງເວົ້າແລ້ວ ບໍ່ດ່າເນາະ ບໍ່ດ່າ ອ້າຍນຳເປັນຄົນໃຈຮ້າຍເນາະ ກໍວ່າບໍ່ແມ່ນຄົນນີ້ແຫຼະອ້າຍ ເປັນຄົນໃຈດີຕິ ອັນໃດກໍໄປຈັ່ງຊີ້ແຫຼະ ແຕ່ວ່າອັນເອົາເປັນມື້ອື່ນກ່ອນເນາະ ມື້ອື່ນຕອນເຊົ້າເຮົາກໍອັນນັ້ນ ເພາະວ່າຄັນແຕ່ເອົາຕົວນີ້ມັນ ເຮົາບໍ່ມີຕູ້ເຢັນໃສ່ນະ ມັນຊິເນົ່າ. ເອົາ ເຮົາບໍ່ໄດ້ຂາຍ ຕົ້ມໄວ້ເລີຍ ຕົ້ມແລ້ວກໍແຊ່ນ້ຳໄວ້ ໄດ້ຕົ້ມໄວ້ ໄກ່ຄວັນຕົ້ມໄວ້ບໍ່ເນົ່າ. ຮະ ເອົາ ເອົາ ໂດຍ ໂດຍ ໄປຍັງລົງຄົນລົງຍັງໃສ່ຕົ້ມ ໂດຍ ໂດຍ ຊັ້ນເອົາແຕ່ພີ່ແຕ່ນ້ອງວ່າເນາະ ເຮັດແນວໃດກໍຊ່ວຍກັນ. ເຂົ້າຕົ້ມເຂົ້າໜົມກໍບໍ່ໄດ້ຊື້ມາ ເຮົາກໍ ຊັ້ນຄັນບໍ່ພໍຍາມລຳອື່ນແລ້ວບອກເດີ ພໍ່ຈະໄດ້ໄປຮັບເອົາພີ່ນ້ອງຢູ່ບ້ານກາງ. ຜູ້ໃດຮູ້ອັນບ້ານກາງເດ້. ຈ້າ ເອີ ເຮຍ ຄັນຊັ້ນອັນຫາໄປຮັບເຂົາອີ່ພໍ່ອີ່ແມ່ໄດ້ບໍ່ ແລ້ວຊິເຕີມນ້ຳມັນໃຫ້ 500,000 ຮະ. ແທ້ລະ ໄປຫາພໍ່ ພໍ່ມັນຈະມີຊີນເນາະ. ໂອ້ຍ ບ້ານເຂົາໄອ້ນັດນະ. ເຮົານີ້ອັນກະກຽມໜຶ້ງເຂົ້າຢູ່ ຫຼືວ່າຊັ້ນໃດ ໜຶ້ງເຂົ້າຢູ່ພີ້ແຫຼະ. ແລ້ວມື້ນີ້ເຄື່ອງອາກໍປະກອບມັນກໍບໍ່ໄດ້ເອົາມາຫຍັງຈັກຢ່າງ. ອ້າວ ເຮົາວ່າໝໍຊຶງວ່າຊິເອົາມາເດ້. ບໍ່ມາ ໝໍນີ້ກໍໄດ້. ເອ ບໍ່ເວເຮືອນບໍ່ເວເນາະ. ນ່າ ບໍ່ ໝໍຊຶງນັ້ນເຂົານັ້ນ ເຮົາໜຶ້ງແຕ່ເຊົ້າ ຫຼາຍຫົວແລ້ວ ຫັນແນວໃດກໍຫັນ. ບໍ່ຫັນ ເຮົາໜຶ້ງແຕ່ເຊົ້າເອົາ ໜຶ້ງເຂົ້າມັນຫວານໜ້ອຍນີ້ນະ. ເຮົາກໍຖື ບໍ່ ບໍ່ ຊັ້ນເຮົາບໍ່ຮວດແທ້ ບໍ່ທັນແນ່ນອນ. ເຮົາໄປອັນ ເຮົາໄປ ຊິເອົາໝໍຊຶງພີ້ ເອົາໝໍຊຶງ ເອົາບໍ່ຍາກດອກ. ແລ້ວເພາະວ່າແນວນີ້ນະ ຄັນອັນນີ້ໄດ້ໄປຮັບ ມັນສ່ຳຊິວ່າ ໜຶ່ງຈະວ່າເບິ່ງອັນເຕັນເນາະ ຈັດສະຖານທີ່ຫຍັງຕ່າງຫັ້ນນະ ບໍ່ມີເຮົາເບິ່ງໃຫ້ວ່າບ່ອນໃດມັນເໝາະສົມຫັ້ນນະ. ແລ້ວບັດນີ້ໄປບ້ານກາງ ແລ້ວໄປນ້ຳພຸນເນາະ ໄປຢູ່ໃຕ້ວັດຫັ້ນ ຖາມຊື່ອັນ ຮູ້ເຮືອນແລ້ວ. ຮູ້ບໍ່ໄດ້. ອ້າວ ໂອ້ ຕິງເຮົາຊິ ແມ່ຕິງຫັ້ນແຫຼະ. ຊັ້ນກໍ ຊັ້ນຊິໄດ້ເພິ່ງນຳເດີ ຊັ້ນນະເດີ. ໄດ້ເພິ່ງ ຂໍຄວາມຊ່ວຍເຫຼືອອັນໄປ ຂັບໄປແຕ່ຄົນດຽວແຫຼະ ໄປຫຼາຍຄົນມັນກໍຄືວ່າເຮົາຊິຕ່າງຄົນມາຫັ້ນນະ. ບໍ່ ກໍນີ້ສອງຄົນນີ້ ອັນນີ້ສຳບໍ່ຮູ້. ນີ້ຮູ້ ນີ້ຮູ້. ບໍ່ ອັນຄັນໄປຜູ້ດຽວນະ ຜູ້ຂັບສຳບໍ່ຮູ້ ລາວຕ້ອງເອົາຜູ້ນີ້ໄປນຳເນາະ. ໂອ້ ຂັບສຳບໍ່ຮູ້. ຜູ້ຮູ້ບໍ່ຂັບ ຜູ້ຂັບບໍ່ຮູ້. ຊັ້ນກໍໄປສອງຄົນເນາະ ເອົາໄປສອງຄົນເດີອ້າຍເດີ. ຊັ້ນຂໍຄວາມຊ່ວຍເຫຼືອເດີ ເພາະຢູ່ພີ້ມັນຊິໄດ້ເບິ່ງເກັບສະຖານທີ່ຫຍັງຕ່າງຫັ້ນນະ. ແລ້ວມື້ນີ້ກໍມີທີມງານເພິ່ນຊິມາ ກຳລັງເດີນທາງມາແຕ່ອັນແຂວງຄຳມ່ວນ ເພິ່ນກໍຊິມາຮອດມື້ນີ້ແຫຼະ ຈັກຊິນອນ ໜ້າຈະນອນຫັ້ນແຫຼະ. ມື້ອື່ນນີ້ຈະມີການຖ່າຍທຳເດີ ມື້ອື່ນນີ້ຈະມີການເກັບຂ່າວເມືອງ ຈະມີການເກັບຂ່າວຈາກຢູທູບທາງພາກໃຕ້ ຈະມີການບິນໂດຣນ ເພິ່ນເອີ້ນໂດຣນເນາະ ຍົນນ້ອຍນະ ມຸມສູງ ມຸມຕ່ຳ ທຸກພາບເລີຍ ມື້ອື່ນ ທັງໜ້າດິນ ທັງອາກາດເລີຍ ມື້ອື່ນນະ. ຄົບຊຸດ ຄົບຊຸດເລີຍ ນັກຂ່າວມາແຕ່ເມືອງອີກ. ເພິ່ນຈະມາເກັບຂ່າວ ຜູ້ໃດຢາກອອກຂ່າວແລ້ວ ອັນນັກຂ່າວປິ່ນກ້ອງມາແລ້ວ ຂຽວຍິ້ມໃສ່. ພີ່ນ້ອງເນາະ ດີໃຈ ມີຄວາມສຸກ ພີ່ນ້ອງເອີຍ ມາພົບມາພໍ້ກັນລະ. ຈັ່ງຊັ້ນແຫຼະ ພີ່ນ້ອງເອີຍເນາະ ຖືວ່າຄລິບນີ້ ບ່າວບຸນນຳກໍຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ພີ່ນ້ອງ ເພາະວ່າຈະໄດ້ຈັດເບິ່ງສະຖານທີ່ນອນເນາະ. ແລ້ວກໍ ໂອ້ ເປັນຈັ່ງໃດ ອັນນັ້ນນະ ພາຂວັນເຂົ້າແລ້ວລະຕິ? ແລ້ວ ແລ້ວ. ແຕ່ເຂົ້າຕົ້ມຂະໜົມ ເນາະ. ຊັ້ນມື້ອື່ນເນາະ ອັນນັ້ນບໍ່ຍາກເນາະ ເຂົ້າຕົ້ມຂະໜົມນະ ໄປ ຕົ້ມຂະໜົມ ໝາກກ້ວຍ ໝາກກ້ວຍເດ້ເນາະ. ໂອ້ ຊອກກັນເນາະ. ນ້ອງນົກ ເອົາໄປຊັກໄປຖ່າຍໄປ ເພາະມັນບໍ່ມີແບັດເນຍ. ໄປເບິ່ງພາຂວັນກ່ອນ ພີ່ນ້ອງເອີຍເນາະ. ໂອ້ ສວຍສົດງົດງາມ ສວຍສົດງົດງາມ ພາຂວັນເນາະ. ໂອ້ຍ ພີ່ນ້ອງເອີຍ ດີໃຈເດ້ເນາະ ນ້ຳຕາສາຊິຕົກ ພີ່ນ້ອງ. ຂໍໃຫ້ທັງນ້ອງທັງນົງເປັນຜູ້ຮັກ ຜູ້ສ້າງຄູ່ສາເດີ ຢູ່ນຳກັນຈົນເຖົ້າຈົນແກ່ເດ້. ອ້າຍກະທຸ່ມເທທຸກຢ່າງ ພໍ່ແມ່ພີ່ນ້ອງພາກລັດຂັ້ນເທິງ FC ທຸກທ່ານ ເພິ່ນກໍເບິ່ງແຍງຈົນສ່ຳນີ້ລະ. ຫາຮັກຫາແພງກັນ ຫາມີລູກເຕັມບ້ານ ມີຫຼານເຕັມເມືອງເດີ ນ້ອງນຸ່ງລູກຫຼານເອີຍ. ນີ້ ອັນນີ້ທາງ ບໍ່ລູກ ມື້ອື່ນນີ້ ອັນນັ້ນເດີ ລູກຜູ້ລູກບໍ່ຕ້ອງຫຼິ້ນເດີ. ຖືວ່າຈັ່ງຊັ້ນແຫຼະລູກເອີຍ ມື້ອື່ນລະພາກັນກຽມນຸ່ງເຄື່ອງງາມໆ ແລ້ວກໍແນ່ ອັນນັ້ນ ອັນສະຕິກຢ່າສູ່ເອົາໄປໃສ່ໜ້າເດັດຂາດ ເຂົາວ່າຄົນປ່າເດີ ເດີ ເຂົາວ່າຄົນປ່າເດ້ ເຂົາຂີ້ດຽດກໍ ລູກບໍ່ໃສ່ ນີ້ ລ້າງອອກເດີ ມື້ອື່ນເດີ ລູກບໍ່ຕ້ອງເຮັດເດ້ ດຽວນີ້ນະ ອວຍເດ້ແມ່ ຢ່າໄປທາຫຍັງເດັດຂາດ. ມື້ອື່ນທາ ມື້ອື່ນລ້າງ ລ້າງ ລ້າງ ບໍ່ທາຊະ ທາຫຍັງນະ ມີແຕ່ລ້າງໜ້າມັນສະອາດແລ້ວກໍແລ້ວລູກ. ລ້າງ ແມ່ນໆ ເອົາ ແນວນັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.